ສີຂຽວກັບສີເຫຼືອງ ປະລິມານ 2 ກຣາມ ແລ້ວກະບີກເກີໜຶ່ງໜ່ວຍ. ບາດນີ້ເນາະ ເຮົາຈະມາເຂົ້າຂັ້ນຕອນການທົດລອງຂອງເຮົາເລີຍ. ຂັ້ນຕອນທີໜຶ່ງ ຄືເຮົາຈະນຳເອົານ້ຳຈຳນວນ 50 ມິນລິລິດເນາະ ມາຖອກໃສ່ຈອກລະ 50 ມິນລິລິດເນາະ. ຫຼັງຈາກນັ້ນ ເຮົາຈະນຳເອົາສີປະສົມອາຫານມາລະລາຍໃນຈອກ ມາເທໃສ່ໃນຈອກອັນນ້ອຍນີ້ ຈຳນວນ 2 ກຣາມ ທັງສອງສີເລີຍເນາະ. ເທລົງເລີຍ ເທໃສ່ຈົນໝົດ. ເຮົາກໍຄົນໃຫ້ມັນເຂົ້າກັນ. ຂັ້ນຕອນທີສອງກໍຄື ເຮົາຈະຖອກນ້ຳຈຳນວນ 500